ຖືວ່າມື້ນີ້ກໍໄດ້ມາຮອດຖິ່ນຖານບ້ານເກີດ ຢູ່ວ່າຢູ່ບ້ານມາງ ຄືທ່ານຜູ້ຊົມເຫັນນີ້ກໍຈະເຫັນເປັນແບບນີ້. ຈຸດພິເສດ ຫຼືວ່າວິຖີການດຳລົງຊີວິດຂອງບ້ານຂ້າພະເຈົ້າເອງ ຫຼືວ່າອາຊີບຫຼັກໆກໍແມ່ນເຮັດນາ. ສະບາຍດີ ສະບາຍດີ ຈື່ຂ້ອຍບໍ່? ເຈົ້າຢ່າຫຼົງຄົນເດີ ຫຼາຍຄົນຫຼົງຄົນລະ ເຈົ້າເອີ້ນບັກລິງບໍ່ແມ່ນ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັດບັນນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມບ້ານມາງ ເມືອງພູກູດ ແຂວງຊຽງຂວາງ ເຊິ່ງເປັນບ້ານກົກບ້ານເຄົ້າແທ້ໆຂອງບ້ານເກີດຂ້າພະເຈົ້າເອງ. ນີ້ຖືວ່າມື້ນີ້ກໍໄດ້ມາຮອດຖິ່ນຖານບ້ານເກີດ ຢູ່ວ່າຢູ່ບ້ານມາງ ຄືທ່ານຜູ້ຊົມເຫັນນີ້ກໍຈະເຫັນເປັນແບບນີ້ພີ່ນ້ອງ. ຖືວ່າຂ້າພະເຈົ້າກໍໄດ້ອອກຈາກບ້ານນີ້ໄປຢູ່ນະຄອນຫຼວງວຽງຈັນກໍເກືອບ 26 ປີແລ້ວພີ່ນ້ອງ. ຖືວ່າມາເບິ່ງ ໂອ້ ຖືວ່າທຳມະຊາດນີ້ຍັງສວຍງາມພີ່ນ້ອງ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີ. ມາຄັ້ງນີ້ກໍແມ່ນມາຢາມບ້ານ ມາມັດແຂນພີ່ນ້ອງໃນເມື່ອໂອກາດປີໃໝ່ລາວໃນປີ 2025. ໄປຕິດຕາມຮັບຊົມພ້ອມໆກັນເລີຍພີ່ນ້ອງ. ຈຸດພິເສດ ຫຼືວ່າວິຖີການດຳລົງຊີວິດຂອງບ້ານຂ້າພະເຈົ້າເອງ ຫຼືວ່າອາຊີບຫຼັກໆກໍແມ່ນເຮັດນາ ເຮັດໄຮ່ ເຮັດສວນ ປູກຝັງລ້ຽງສັດ ເຊິ່ງມີປູ່ຍ່າຕາຍາຍພໍ່ແມ່ໄດ້ນຳພາເຮັດມາແຕ່ຫຼາຍເຊັ່ນຄົນ. ມາກິນລອງດູ ມັນຊິແຊບ. ມາເດີ ມາເດີພີ່ນ້ອງ ມາເດີ. ໂອ້ ມ່ວນຫຼາຍມື້ນີ້ເນາະ ມ່ວນຫຼາຍເດີ. ເອົາ ບຸນປີໃໝ່ລາວ ວັນທີ 15 ເດືອນ 4 2025 ນີ້ ບ້ານເກີດເມືອງນອນ ບ້ານມາງ ເມືອງພູກູດ ແຂວງຊຽງຂວາງເນາະ. ລົງໝົດນີ້ ກຽມເບິ່ງໂລດ ປີ້ງຊີ້ນເນາະ. ຍິ້ມເລີຍເດີ ນັກເຂົ້າປຸ້ນນີ້. ລາດອັນນະ ຜັກສະຫຼັດ ຕາມົວແລ້ວບັດນີ້ ເບິດກັນ. ຍາມເລີກກໍເຮັດຄລິບອາລົມ ທ່ານັ້ນທ່ານີ້. ບັດນີ້ກໍເຮັດໂຕແລ້ວ. ສ່ວນຫຼາຍອັນບໍ່ໄດ້ຈອກໄດ້ບໍ່ ບໍ່ໄດ້ຈອກໄດ້ບໍ່ ເນາະ. ມາໝົດ ມາໝົດ ມາໝົດ. ອັນນີ້ນັກຮ້ອງເກົ່າ. ນັກຮ້ອງ ນັກຮ້ອງສຽງດັງມາແຕ່ເລີຍ ດຽວນີ້ດາວເຕັ້ນ ດາວເຕັ້ນພ້ອມນັກຮ້ອງເກົ່າແທ້ໆ. ອັນນີ້ ມາເພງເດີ ເດີ ອັນນ່າ ຄັນເພິ່ນເຈີອີວັນສີແລ້ວ ຢ້ານມັນເອົານ້ຳຫົດ ຢ້ານເລີນ້ຳ ຢ້ານເລີນ້ຳ. ເອີຍ ເຂົາເປີດມາຈວບນ້ຳຄົນໝູ່ ບໍ່ ຢ່າຟ້າວເດີ ຈັບໄດ້ເລີຍບັດນີ້ ເອົານ້ຳມາຈະຢ້ານເລີຍ. ອັນນີ້ກໍແມ່ນເປັນແມ່ຕູ້ຄົນລະ. ໄດ້ຫຼານແລ້ວເດ້ເນາະ ຍັງຫວາ? ເອົ້າ ຟ້າຍັງບໍ່ໄດ້ຫວາ? ຍັງກິນໄດ້ ຍັງກິນໄດ້ ຍັງກິນໄດ້. ອັນນີ້ຢາກໄດ້ຫຼານດ້ວຍ ຍັງບໍ່ໄດ້ເທື່ອ ຍັງບໍ່ໄດ້. ເປັນໄດ້ ເປັນຜູ້ບ່າວແລ້ວ. ນີ້ກໍເປັນມື້ທີສອງ ງານບຸນປີໃໝ່ລາວ 2025. ໂອ້ ມາໄດ້ໝົດເລີຍ ມາແຕ່ມື້ຊືນ. ເຈົ້ານາຍມັນແຊບມາເລີຍວ່າ ຮະ ຮູ້ຄົນນີ້ບໍ່ໄດ້ເນາະ ມັນມາໄດ້ ໂອ້ຍ ມັນລຶກ. ຂຶ້ນໄປເທິງກ່ອນ. ໄປກວດຂ່າວ ໄປເປີດ ເກືອບ ກຳລັງມາເລີຍ ໄປຂຶ້ນ ໂອ້ ມາແລ້ວ ມາແລ້ວ. ຮະ? ມັດແຂນສັ້ນແລ້ວບໍ່ລະ? ຜູກແລ້ວ. ຫວາ ຂຶ້ນໄປເລີຍ. ທ່ານຜູ້ຊົມເຫັນນັ້ນກໍຈະເປັນບ້ານມ້າງ ບ້ານກົກບ້ານເຂົ້າ ທີ່ເຮືອນຂ້າພະເຈົ້າເອງກໍຢູ່ຈຸດນີ້ເນາະ. ບ້ານມ້າງ ເມືອງພູກູດ ແຂວງຊຽງຂວາງ ພີ່ນ້ອງ ເປັນບ້ານເກີດເມືອງນອນແທ້ໆ. ບ່ອນຈຸດນີ້ເປັນບ່ອນຝັງສາຍແຮ່ແຜ່ສາຍບືນະ ຄືຈຸດທີ່ຜູ້ຊົມເຫັນເປັນລົດຈອດນັ້ນເປັນບ່ອນເຮືອນເກົ່າເນາະ ກ່ອນຈະຍ້າຍໄປຢູ່ແຄມໜອງຕັງ. ສະບາຍດີ ປາເຕັມ. ໂອ້ຍ ໂຄດໄປເລີຍ ຖ່າຍວິດີໂອເດີ. ສະບາຍດີ. ໂອ້ຍ ຂ້ອຍຢູ່ໄດ້ແລ້ວ ມານີ້ ມານີ້ ມານີ້. ຖ້າເປັນຮີດຂອງອັນນ່າ ຂອງຊາວພຸດເຮົາເນາະ ແຕ່ວ່າຮອດມື້ປີໃໝ່ ລາວກໍຈະໄດ້ມີມັດຂໍ້ຕໍ່ແຂນ ເອົາຜູ້ເຖົ້າຜູ້ແກ່ ເຊິ່ງເປັນຮົ່ມຜູ້ໄຊຂອງລູກຂອງຫຼານ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ກ່ອນອື່ນຕ້ອງຂໍຂອບໃຈ FC ນະຄັບ ທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາ ດ້ວຍດີສະເໝີມາເດີທ່ານຜູ້ຊົມ. ສະບາຍດີ ສະບາຍດີ. ຈື່ຂ້ອຍບໍ່? ເຈົ້າຢ່າຫຼົງຄົນເດີ ຫຼາຍຄົນຫຼົງຄົນລະ. ເຈົ້າເອີ້ນບັກລິງບໍ່ແມ່ນ ຫຼາຍຄົນເອີ້ນແຕ່ບັກລິງ. ມາແຕ່ມື້ຊືນ ເອີ ມາມື້ຊືນ ມາໝົດ ມາມື້ຊືນ. ແມ່ນບໍ່ລືມ ເຂົາວ່າບັກລິງ ບັກລິງ ເຂົາວ່າບໍ່ລືມແນ່. ເອີ ຫຼາຍຄົນຫຼົງ ເອີ້ນແຕ່ບັກລິງ ມັນບໍ່ແມ່ນ ຂ້ອຍບໍ່ລືມຂ້ອຍນະ. ເອີ ມາມື້ຊືນ ຮະ ເອີ ບໍ່ ໄປກໍຍັງ 2 ເດືອນໄປ. ໂອ້ ຂ້ອຍມາມື້ຊືນ ລູກຫຼານພວກເຮົາກໍບໍ່ເທົ່າຫາກັນ ກັນລະບໍ່ຮູ້ເຂົາ ເຂົາກໍໄປວຽກເຂົາ. ເອີ ໄປວຽກ ວ່າຢູ່ໃນເມືອງເລີຍນັ້ນ. ເອີ ກໍຢາກໄປ ເຂົາໄປວຽກ ຍາວໆໆ. ເອີ ມາແລ້ວໄປວຽກ. ເອີ ຖ່າຍວິດີໂອກ່ອນ. ແຂງແຮງເລີຍ. ໂອ້ຍ ແຂງແຮງ ອາລົມເຈັບ. ເອີ ປະລົງຄໍເລີຍ. ໂອ້ ຍອມເລີຍນະ. ກໍພັກປະຕິບັດ. ຖືວ່າເພິ່ນໄດ້ມັດຜູກຂໍ້ຕໍ່ແຂນ ທີ່ວ່າມີລູກມີຫຼານທີ່ໄປເຮັດວຽກເຮັດງານຢູ່ໃນເມືອງ ໃນນະຄອນຫຼວງວຽງຈັນ ຫຼື ຕ່າງແຂວງອື່ນໆ ມາຮອດໃນບຸນປີໃໝ່ລາວ ກໍຈະໄດ້ ລູກຫຼານກໍໄດ້ມາຫົດສົງ ມາຜູກແຂນໃຫ້ພໍ່ແມ່ ເຊິ່ງເປັນຮົ່ມໂພຮົ່ມໄຊໃຫ້ແກ່ລູກໃຫ້ຫຼານ. ມັນໄປເມືອງທາງເລື່ອງເນາະ ຜູ້ຊາຍກໍບໍ່ໄດ້ກາງຄືນ. ຄືຊິຢູ່ຫຼາຍມື້ທີ່ໂຕຢູ່ບ້ານນັ້ນເນາະ. ເປັນໃດທ່ານຜູ້ຊົມ ນີ້ກໍຄືເຫັນເປັນເຮືອນໄມ້ ໄມ້ມຸງດ້ວຍກະເບື້ອງເນາະ ເພາະວ່າເພິ່ນກະກຽມຈະເຮັດປູຢາງ ຫຼືວ່າຖົມດິນຖົມຫຍັງມາໜ້າບ້ານເປັນທີ່ຮຽບຮ້ອຍແລ້ວນີ້. ລົງໄປເບິ່ງຮູບອີກຄັ້ງພີ່ນ້ອງ. ເກືອບລິ້ນເລີຍ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອໃນຊ່ອງຢູທູບສະຫວັດບັນນາ ຂໍຈົບພຽງເທົ່ານີ້. ຕິດຕາມຕອນຕໍ່ໄປ. ຂໍຂອບໃຈ.